ສະບາຍດີ, ຂໍຕ້ອນຮັບສູ່ຜົນ Channel. ມື້ນີ້ເຮົາຊິມາແກະກ່ອງຂອງທີ່ລະລຶກມື້ເປີດຮ້ານຂອງ Apple Icon ສະຫຍາມ. Apple Icon ສະຫຍາມເປັນ Apple Store ຮ້ານທຳອິດທີ່ເປີດໃນປະເທດໄທ ແລະ ໃນມື້ເປີດຮ້ານຂອງ Apple Store ແຕ່ລະສາຂາກໍຈະມີຂອງທີ່ລະລຶກມາແຈກໃຫ້ຜູ້ທີ່ເຂົ້າໄປມື້ທຳອິດ ໂດຍທີ່ບໍ່ຈຳເປັນຕ້ອງຊື້ເຄື່ອງກໍໄດ້, ແຄ່ຍ່າງເຂົ້າໄປຮ້ານມື້ນັ້ນກໍໄດ້ແລ້ວ. ແຕ່ສ່ວນຫຼາຍກໍຊິເປັນເສື້ອເນາະ ທີ່ເຂົາເຈົ້າແຈກກັນ. ແລ້ວເຮົາຊິມາເບິ່ງວ່າຂອງທີ່ລະລຶກທີ່ Apple ແຈກໃນມື້ງານເປີດຮ້ານ Apple ຢູ່ໄອຄອນສະຫຍາມນັ້ນແມ່ນຫຍັງ. ດຽວມາເບິ່ງກັນເລີຍ. ກ່ອນອື່ນກໍເບິ່ງກ່ອງເນາະ, ກ່ອງຊິເປັນສີດຳລຽບໆ ເຮັດມາຈາກເຈ້ຍ ແລ້ວກໍມີສະຕິກເກີຕິດ ມີໂລໂກ້ເປັນ Apple ແລ້ວມີຫົວຢູ່ນີ້ເປັນຕົວ O ເນາະ ສີທອງ. ເອົາມາເປີດກັນເລີຍວ່າຂ້າງໃນມີຫຍັງແດ່. ວ້າວ ອັນນີ້ຊິເປັນເຂັມກັດເນາະ, ອັນນີ້ຊິເປັນສະຕິກເກີເຂັມກັດ ຂຽນວ່າ Apple Icon ສະຫຍາມ ແລະ ຄົດໆຢູ່ໃນນີ້ກໍແມ່ນເສື້ອນັ້ນເອງ. Made in USA ໄຊ M. ທາງໃນຂຽນວ່າ ມາເລີ່ມສ້າງສັນອັນໃດໃໝ່ໆນຳກັນມື້ນີ້. ກ່ອງເຈ້ຍກໍຊິແບະອອກມາເລື້ອຍໆ ເປັນແບບນີ້. ໂອເຄ ສຳລັບຂອງທີ່ລະລຶກມື້ເປີດຮ້ານ Apple Icon ສະຫຍາມກໍມີປະມານນີ້ເນາະ. ມັນເປັນສິ່ງທີ່ມີ limited ອີ່ຫຼີ ແລະ ແຟນ Apple ນະ ຖ້າມີເກັບໄວ້ນີ້ກໍຖືວ່າສຸດຍອດ. ໂອເຄ ສຳລັບຄລິບນີ້ຕ້ອງລາໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ຂອບໃຈທີ່ເບິ່ງມາຈົນຈົບ ແລ້ວກໍຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບອື່ນໆອອກມາອີກ. ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.